ໃນວັນທີ 27 ຕຸລາ 2025 ທ່ານນາຍົກລັດຖະມົນຕີໄດ້ສືບຕໍ່ນຳພາຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າຮ່ວມກອງປະຊຸມສຸດຍອດທີ່ກ່ຽວຂ້ອງທີ່ກົວລາລຳເປີ ປະເທດມາເລເຊຍ. ວັນທີ 27 ຕຸລາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສືບຕໍ່ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນ ສາທາລະນະລັດເກົາຫຼີ ຄັ້ງທີ 26, ກອງປະຊຸມສຸດຍອດອາຊຽນບວກສາມ ຄັ້ງທີ 28, ກອງປະຊຸມສຸດຍອດອາຊີຕາເວັນອອກ ຄັ້ງທີ 20 ແລະ ກອງປະຊຸມສຸດຍອດອາຊຽນສະຫະປະຊາຊາດ ຄັ້ງທີ 15. ໂດຍກອງປະຊຸມສຸດຍອດອາຊຽນ ສາທາລະນະລັດເກົາຫຼີ ຄັ້ງທີ 26 ໄດ້ທົບທວນຄືນການພົວພັນຮ່ວມມືອາຊຽນ ສາທາລະນະລັດເກົາຫຼີ ແລະ ກຳນົດທິດທາງການຮ່ວມມືໃນຕໍ່ໜ້າ. ບັນດາຜູ້ນຳຂອງອາຊຽນ ແລະ ສາທາລະນະລັດເກົາຫຼີ ໄດ້ຕີລາຄາສູງຕໍ່ກັບໝາກຜົນຂອງການພົວພັນຮ່ວມມືອາຊຽນ ສາທາລະນະລັດເກົາຫຼີ ໃນໄລຍະທີ່ຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດແຜນປະຕິບັດງານອາຊຽນ ສາທາລະນະລັດເກົາຫຼີ 2021 ເຖິງ 2025 ແລະ ໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນປະຕິບັດງານອາຊຽນ ສາທາລະນະລັດເກົາຫຼີ ສະບັບໃໝ່ 2026 ເຖິງ 2030. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ກອງປະຊຸມໄດ້ປຶກສາຫາລືເພື່ອຜັນຂະຫຍາຍການເປັນຄູ່ຮ່ວມມືຍຸດທະສາດຮອບດ້ານອາຊຽນ ສາທາ ຄັ້ງທີ 26 ໃຫ້ເປັນຮູບປະທຳ, ໂດຍຜ່ານການຊຸກຍູ້ການເພີ່ມທະວີການຮ່ວມມືດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ເສດຖະກິດດິຈິຕອນ, ການເຊື່ອມຈອດດ້ານຕ່ອງໂສ້, ການສະໜອງຈຸລະວິສາຫະກິດ, ການສຶກສາ, ສາທາລະນະສຸກ, ກະສິກຳ, ການປ່ຽນແປງດິນຟ້າອາກາດ ແລະ ການຮັບມືກັບສິ່ງທ້າທາຍຕ່າງໆ ເປັນຕົ້ນແມ່ນ ການຕ້ານອາຊະຍາກຳຂ້າມຊາດ, ອາຊະຍາກຳທາງໄຊເບີ, ການຫຼອກລວງສໍ້ໂກງທາງອອນລາຍ ແລະ ອື່ນໆ. ສຳລັບກອງປະຊຸມສຸດຍອດອາຊຽນບວກສາມ ຄັ້ງທີ 28 ໄດ້ທົບທວນຄືນການພົວພັນຮ່ວມມືອາຊຽນບວກສາມໃນໄລຍະທີ່ຜ່ານມາ ແລະ ໄດ້ກຳນົດທິດທາງການຮ່ວມມືໃນຕໍ່ໜ້າ, ແນໃສ່ເສີມຂະຫຍາຍການຮ່ວມມືຜ່ານກົນໄກອາຊຽນບວກສາມ ເພື່ອແນໃສ່ເສີມສ້າງຄວາມເຂັ້ມແຂງ ແລະ ຮັບມືກັບສິ່ງທ້າທາຍໃນພາກພື້ນຮ່ວມກັນ. ໃນນີ້, ກອງປະຊຸມໄດ້ເຫັນດີໃຫ້ສືບຕໍ່ຈັດຕັ້ງປະຕິບັດແຜນປະຕິບັດງານການຮ່ວມມືອາຊຽນບວກສາມ 2023 ເຖິງ 2027 ຢ່າງເຕັມສ່ວນ ແລະ ມີປະສິດທິຜົນ, ພ້ອມທັງຊຸກຍູ້ການຮ່ວມມືໂດຍຜ່ານບັນດາກົນໄກ ແລະ ຂໍ້ລິເລີ່ມອາຊຽນບວກສາມ ເປັນຕົ້ນແມ່ນ ກອງທຶນການຮ່ວມມືຫຼາຍຝ່າຍ ພາຍໃຕ້ຂໍ້ລິເລີ່ມຊຽງໃໝ່, ຫ້ອງການຕິດຕາມເສດຖະກິດມະຫາພາກອາຊຽນບວກສາມ, ຄັງແຮເຂົ້າສຸກເສີນອາຊຽນບວກສາມ, ເວທີປຶກສາຫາລືອາຊີຕາເວັນອອກ ແລະ ເຄືອຂ່າຍຄັງປັນຍາອາຊີຕາເວັນອອກ. ພ້ອມນີ້, ກອງປະຊຸມຍັງໄດ້ຊຸກຍູ້ໃຫ້ບັນດາປະເທດອາຊຽນບວກສາມ ສືບຕໍ່ຮັດແໜ້ນການຮ່ວມມືໃນຂົງເຂດວັດທະນະທຳ, ພະລັງງານສະອາດ, ການຫັນປ່ຽນດິຈິຕອນ, ການເຊື່ອມໂຍງທາງດ້ານເສດຖະກິດ ແລະ ການເງິນ. ຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ, ການພັດທະນາພື້ນຖານໂຄງລ່າງ ແລະ ການຄ້ຳປະກັນສະບຽງອາຫານ. ຕອນທ້າຍຂອງກອງປະຊຸມໄດ້ມີການຮັບຮອງເອົາຖະແຫຼງການຜູ້ນຳອາຊຽນບວກສາມ ວ່າດ້ວຍການຮັດແໜ້ນການຮ່ວມມືດ້ານເສດຖະກິດ ແລະ ການເງິນພາກພື້ນ. ກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 20 ໄດ້ສະແດງຄວາມຍິນດີຕໍ່ກັບຄວາມຄືບໜ້າຂອງການພົວພັນຮ່ວມມືພາຍໃຕ້ຂອງ EAS ໃນໄລຍະສອງທົດສະວັດທີ່ຜ່ານມາ ແລະ ໄດ້ເນັ້ນຢ້ຳເຖິງຄວາມສຳຄັນຂອງກອງປະຊຸມສຸດຍອດ EAS ໃນຖານະທີ່ເປັນເວທີໜຶ່ງດຽວໃນພາກພື້ນ ທີ່ໄດ້ເຕົ້າໂຮມຜູ້ນຳຈາກຫຼາຍພາກພື້ນມາປຶກສາຫາລື ແລະ ຮ່ວມມືກັນໃນບັນດາຂົງເຂດທີ່ທຸກຝ່າຍມີຄວາມສົນໃຈຮ່ວມກັນ, ໄດ້ຢ້ຳຄືນເຖິງຄວາມໝາຍໝັ້ນຕໍ່ກັບການເປັນແກນກາງຂອງອາຊຽນ. ພ້ອມກັນນີ້, ກອງປະຊຸມກໍຍັງໄດ້ກຳນົດທິດທາງການຮ່ວມມືໃນຕໍ່ໜ້າ, ແນໃສ່ເສີມຂະຫຍາຍການຮ່ວມມືຜ່ານກົນໄກ EAS ກໍຄືການຈັດຕັ້ງປະຕິບັດແຜນປະຕິບັດງານ EAS ສຳລັບສົກປີ 2024 ເຖິງ 2028 ຢ່າງເຕັມສ່ວນ ແລະ ມີປະສິດທິພາບ, ໂດຍເນັ້ນໃສ່ການຮ່ວມມືທີ່ເປັນບຸລິມະສິດ ຄື ການຮ່ວມມືທາງດ້ານພະລັງງານ ແລະ ສິ່ງແວດລ້ອມ, ດ້ານເສດຖະກິດ ແລະ ການເຊື່ອມຈອດເຊື່ອມໂຍງ, ດ້ານຕ່ອງໂສ້ການຜະລິດ, ການຮັດແຄບຄວາມແຕກໂຕນທາງດ້ານການພັດທະນາສາທາລະນະສຸກ ແລະ ການຫັນໄປສູ່ເສດຖະກິດດິຈິຕອນ, ການຮັບມືກັບໄພພິບັດ ແລະ ການສຶກສາ, ການຕ້ານອາຊະຍາກຳຂ້າມຊາດ ແລະ ອາຊະຍາກຳທາງໄຊເບີ ແລະ ອື່ນໆ. ໃນໂອກາດນີ້, ກອງປະຊຸມກໍໄດ້ຮັບຮອງເອົາຖະແຫຼງການຜູ້ນຳ EAS ຈຳນວນສອງສະບັບ ຄື ຖະແຫຼງການກົວລາລຳເປີຄົບຮອບ 20 ປີ ຂອງກອງປະຊຸມສຸດຍອດອາຊີຕາເວັນອອກ ແລະ ຖະແຫຼງການຜູ້ນຳ EAS ວ່າດ້ວຍການສົ່ງເສີມບົດບາດຂອງຊຸມຊົນດ້ານການຮັບມືລ່ວງໜ້າ ເພື່ອກະກຽມຄວາມພ້ອມ ແລະ ການຮັບມືກັບໄພພິບັດ. ສ່ວນກອງປະຊຸມສຸດຍອດວ່າດ້ວຍສັນຍາຄູ່ຮ່ວມມືເສດຖະກິດຮອບທາງດ້ານລະດັບພາກພື້ນ ອາເຊັບ ຄັ້ງທີ 5 ເຊິ່ງກອງປະຊຸມໄດ້ຕີລາຄາສູງຕໍ່ກັບການຈັດຕັ້ງປະຕິບັດສັນຍາອາເຊັບໃນໄລຍະທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ, ໂດຍສະເພາະການຜັນຂະຫຍາຍສັນຍາອາເຊັບຢ່າງຮອບດ້ານ ເພື່ອສ້າງໂອກາດໃຫ້ແກ່ປະເທດສະມາຊິກສາມາດປະຕິບັດພັນທະສັນຍາຕ່າງໆຢ່າງມີປະສິດທິພາບ ແລະ ປະສິດທິຜົນ. ນອກຈາກນັ້ນ, ຍັງໄດ້ແລກປ່ຽນຄຳຄິດເຫັນກ່ຽວກັບການພັດທະນາທາງດ້ານເສດຖະກິດຂອງພາກພື້ນ ແລະ ສາກົນ, ໂດຍສະເພາະສິ່ງທ້າທາຍພາຍໃນພາກພື້ນຕໍ່ກັບສັນຍາອາເຊັບໂດຍລວມ. ແລະ ກອງປະຊຸມສຸດຍອດອາຊຽນສະຫະປະຊາຊາດຄັ້ງທີ 15 ໄດ້ມີການທົບທວນການຈັດຕັ້ງປະຕິບັດການຮ່ວມມືອາຊຽນສະຫະປະຊາຊາດໃນໄລຍະ 1 ປີທີ່ຜ່ານມາ, ໂດຍສະເພາະກໍແມ່ນຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳພາຍໃຕ້ແຜນປະຕິບັດງານອາຊຽນສະຫະປະຊາຊາດ 2021 ເຖິງ 2025 ແລະ ໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນປະຕິບັດງານອາຊຽນສະຫະປະຊາຊາດສະບັບໃໝ່ 2026 ເຖິງ 2030. ພ້ອມນີ້, ກອງປະຊຸມຍັງໄດ້ຕີລາຄາສູງຕໍ່ກັບຄວາມພະຍາຍາມຂອງອາຊຽນໃນການບັນລຸບັນດາເປົ້າໝາຍເພື່ອການພັດທະນາແບບຍືນຍົງ 2030 ໂດຍຜ່ານການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045 ກໍຄືຄວາມພະຍາຍາມຂອງອາຊຽນ ແລະ ສະຫະປະຊາຊາດ ໃນການເຊື່ອມສານລະຫວ່າງວິໄສທັດປະຊາຄົມອາຊຽນ 2045 ແລະ ວາລະ 2030 ເພື່ອການພັດທະນາແບບຍືນຍົງ ພາຍໃຕ້ຂໍ້ລິເລີ່ມວ່າດ້ວຍການສົ່ງເສີມເຊິ່ງກັນແລະກັນ ສະບັບ 2.0 ເພື່ອສົ່ງເສີມໃຫ້ອາຊຽນເປັນພາກພື້ນແຫ່ງການພັດທະນາແບບຍືນຍົງ, ເຊິ່ງທັງໝົດນີ້ໄດ້ປະກອບສ່ວນສຳຄັນເຂົ້າໃນການສົ່ງເສີມສັນຕິພາບ, ຄວາມໝັ້ນຄົງ ແລະ ການພັດທະນາໃນພາກພື້ນກໍຄືໃນໂລກ. ນອກນີ້, ກອງປະຊຸມຍັງໄດ້ເຫັນດີສືບຕໍ່ຊຸກຍູ້ເພີ່ມທະວີການຮ່ວມມືທັງໃນລະດັບພາກພື້ນ ແລະ ສາກົນ, ແນໃສ່ການຮັບມືກັບຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດທີ່ນັບມື້ນັບຮຸນແຮງ, ໄດ້ສຸມໃສ່ການສ້າງຂີດຄວາມສາມາດ ແລະ ຄວາມເຂັ້ມແຂງໃນການຮັບມືກັບໄພພິບັດ ໂດຍຜ່ານບັນດາກົນໄກຂອງສະຫະປະຊາຊາດ ແລະ ອາຊຽນ.